ສະບາຍດີທຸກຄົນ, ມື້ນີ້ກະຫຼັງຈາກມາໄປປະຊຸມແລ້ວເນາະ ໄປຝຶກອົບຮົມ ກະເລີຍມາທ່ຽວປາກເຊເນາະພີ່ນ້ອງເນາະ ເພາະວ່າໄປຖືກທາງ ກະເລີຍມາຫຼິ້ນວັດພູສະເຫຼົາເນາະ. ຕອນນີ້ກຳລັງມາແຕ່ວັດພູສະເຫຼົານີ້ແຫຼະ ໄປຜູ້ດຽວພີ່ນ້ອງ ຍ່າງເລາະຜູ້ດຽວ ວ້າ ບັນຍາກາດງາມອີ່ຫຼີພີ່ນ້ອງເອີຍ. ນີ້ແຫຼະກໍຄືບັນຍາກາດວັດພູສະເຫຼົາພີ່ນ້ອງ ມາເບິ່ງບັນຍາກາດນຳກັນເນາະ. ນີ້ແຫຼະ ຄົນກະເຫັນຄົນມາ ເຂົ້າມາຢູ່ສອງສາມຄົນເນາະ ກະຫຼາຍເຕີບຫັ້ນແຫຼະ ແຕ່ບັນຍາກາດ ໂອ້ ດີໆ ຂະໜາດ ຮອດພຸ້ນກະເຢັນໆ ພີ່ນ້ອງ. ນີ້ແຫຼະ ໂອ້ ງາມອີ່ຫຼີ ງົດງາມເລີຍ ວັດພູສະເຫຼົາເນາະ. ວ່າເບື້ອງນັ້ນກະແຄມຂອງພີ່ນ້ອງ ແບບຢູ່ເທິງພູຫັ້ນນະ. ໄປເບິ່ງອັນນຳກັນເນາະ ໄປເບິ່ງ. ຕອນນີ້ກະຊິເບິ່ງມຸມນ້ຳຂອງເນາະ. ເອົາ ນີ້ນ້ຳຂອງພີ່ນ້ອງ. ອໍ ນີ້ຄືເມືອງປາກເຊເນາະ. ຂົວຂ້າມນ້ຳຂອງ. ຢູ່ງາມເດ້. ສູງ ຕອນນີ້ກໍຍ່າງເລາະຈົນເມື່ອຍເນາະ. ຈົກສະຫຼາກໄດ້ກັນທີສີ່ເນາະ. ຕອນນີ້ກໍມາພັກໃນວັດເນາະ. ຄືວັດທ່າໄຮເນາະ ເມືອງປາກເຊ. ເມື່ອຍແຮງ ພັກຜ່ອນມື້ນີ້. ລາຍມືພຽງຂີດຕົວນີ້ເລີຍ. ຖ້າໃນກໍລະນີເຮົາໃສ່ເລືອດສົດ ເຈາະປາຍມື ສຳລັບເຊັ່ນນີ້ ຫຼັງຈາກໄດ້ເລືອດກຳນົດຮອດຂໍ້ນີ້ເນາະ ແລ້ວເຮົາກໍຈະມາຢອດໃສ່ນີ້ເລີຍ ແລ້ວກໍບັບເຟີ ຈະມີບັບເຟີ ຫຼັງຈາກໃສ່ເລືອດແລ້ວຈະມີບັບເຟີ. ວິເຄາະແຕ່ວ່າເຮັດເອງເນາະ ບໍ່ແມ່ນແມ່ນເດັກເຮັດ ບໍ່ແມ່ນກອງເລຂາເຮັດ ບໍ່ແມ່ນ ມີແຕ່ວິເຄາະຢ່າງດຽວເນາະ ມີແຕ່ເຮົານີ້ເຈາະເລືອດໄປໃຫ້. ນີ້ກໍຝົນຕົກເນາະ ໂອ້ ຕົກຈົນໄດ້ເນາະ ເມືອບ້ານກໍໄດ້. ຕອນນີ້ກໍເມືອບ້ານເນາະ ຂີ່ລົດເມືອຮອດເຄິ່ງທາງ ຝົນຕົກກໍເລີຍໄດ້ແວ່ແຄມທາງພີ່ນ້ອງ. ຝົນຕົກແຮງອີ່ຫຼີ ໂອ້ຍ ຈັກຈັ່ງໃດ ເມື່ອຍກໍເມື່ອຍ ຂີ່ລົດອາຈານກໍບໍ່ໄຫວແລ້ວຕອນນີ້. ຕາຍແລ້ວ ຝົນຕົກແຮງອີ່ຫຼີ. ເອົາ ຂໍຂອບໃຈພີ່ນ້ອງທີ່ຮັບຊົມເນາະ ຄລິບກໍຈົບແຕ່ສ່ຳນີ້ເນາະ. ບາຍບາຍ ຂໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີພີ່ນ້ອງ.